ຄິດຮອດບັນຍາກາດສະໄໝແຕ່ຍັງນ້ອຍເດ້ເນາະ ຍາມແລງໆ ໄປລັດງົວລັດຄວາຍມາ ເຂົ້າຄອກເຂົ້າແຮ່ເນາະ ຂີ່ຫຼັງຄວາຍຈັ່ງຊີ້ແຫຼະ ກົດໂປດກົດໂປດເມືອແຫຼະພີ່ນ້ອງ. ໂດຍ 300,000 ເດີ. ເອົາ ກໍມີແຕ່ວ່າໃຫ້ອີ່ຫຼ້າອວຍພອນອວຍໄຊໃຫ້ທາງພະອາຈານແດ່ເດີ ໃຫ້ເພິ່ນຢູ່ດີມີແຮງຫັ້ນແຫຼະ ຕ້ອງເວົ້າຜ່ານນີ້ແຫຼະຫຼາຍ ເວົ້າ. ຈັກເພິ່ນຊິໄປໃສເດບາດນີ້ພີ່ນ້ອງ ຕົກແລງມາ ບໍ່ໄດ້ຢູ່ຊື່ໆ ທາງອີ່ຫຼ້າແຕວເພິ່ນກໍໄດ້ ຈັ່ງແມ່ນຂະຫຍັນແທ້ໆ. ຂອງຂັດແອວ ຖືສະວິງໄປເລີຍ. ຊິໄປໃສແຕວ? ຫາຊ້ອນ ຊ້ອນຫຍັງລະ? ຫຶ? ຊ້ອນແມງ ອັນນີ້ບໍ່? ແມງນາງງຳນີ້ບໍ່? ຊ້ອນປາຊິວບໍ່ນາງ? ໄດ້ຫຍັງເອົາເບິດເນາະ ຂໍແຕ່ວ່າໃຫ້ມັນກິນເປັນເນາະ. ກະປູກະເອົາ. ມາພີ່ນ້ອງ ພົບເຈີກັນເດີພີ່ນ້ອງເດີ ໃນຄລິບນີ້ເນາະ. ທາງບ່າວຕູນກໍເຫັນເພິ່ນຕຽມໂກໂກ້ໂກໂກ້ຢູ່ ໄປທາງໃດເດ້ບາດນີ້ວະ ໄປຊ້ອນວ່າຊັ້ນ. ປາໂທ້ ບໍ່ໄດ້ຢູ່ຊື່ໆເດ້ ອີ່ຫຼ້າເພິ່ນນີ້ກໍໄດ້. ເອົາ ກາບທັກທາຍສຳບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ສຳບາຍດີລະ ພົບເຈີກັນເນາະ. ດຽວຊິພາພີ່ພານ້ອງໄປເບິ່ງອີ່ຫຼ້າແຕວເພິ່ນໄປຊ້ອນ. ວ່າລະບ່າວວ່າຊິຖາມຢູ່ ເບິ່ງ ເອົານີ້ໄມກ່ອນ ດຽວປ້າລຸງຊິບໍ່ໄດ້ຍິນ. ອັນ ຄືຈັ່ງວ່າອັນນັ້ນບໍ່? ໄປເຈົ້າ ເຈົ້າໄປກ້ານຂຽດບໍ່ມື້ຄືນນີ້ນະ? ໂດຍ. ໄປກ້ານທາງໃດລະ? ຕາມທົ່ງນາ. ຕາມທົ່ງນາແບບຊີ້. ແລ້ວອີ່ແມ່ວ່າບໍ່ຢາກກິນ ແລ້ວກະໃຫ້ແມ່ເຖົ້າ. ໄດ້ຢູ່ບໍ່ໄປກ້ານນະ? ໄດ້ພໍກິນ. ໄດ້ພໍກິນ. ໂດຍ. ຄືຈັ່ງວ່າໄດ້ຍິນເວົ້າວ່າ ອັນເຍືອງຂຶ້ນຕົ້ນໄມ້ແລ້ວ ເຈົ້າໄປເຫັນຢູ່ໃສ? ຮະ? ວົງກົກຕອນນັ້ນ. ຕົ້ນໃດລະ? ໃກ້ກົກຕານພຸ້ນ. ໂດຍ. ເຈົ້າເຫັນແບບໃດນະ? ມັນເຮັດເປັນ ມີແຕ່ຫົວຊື່ ໆ. ມັນມີແຕ່ຫົວ? ໂດຍ. ໂອ້ຍ ເວົ້າເປັນຕາຢ້ານແທ້ບາດ. ແຕ່ມັນເຮົາໄປຮອດນັ້ນໄດ້ ໄປກັບໝູ່ເດ້. ເຫັນຕາ ເຫັນຕາມັນຢູ່ ແບບວ່າ ເອົາ ຕັ້ງໃຈເວົ້າຈັບເຈືອ ທາງລະບ່າວຖ້າຟັງຢູ່. ແລ້ວກະມັນໄປກະຍາຍເຮົາວ່າ ບອກໝູ່ວ່າມັນຕາອີ່ຫຍັງ. ເຮົາເບິ່ງ ເບິ່ງໄປເບິ່ງມາ ເຫັນປາກມັນແລ່ນ ພວກກໍຢູ່ຕາມຫຼັງ ລາວໄຫ້. ຄືເວົ້າເປັນຕາຢ້ານແທ້ ມາກ້ານກາງຄືນ. ແຕ່ເຮົາບໍ່ໄປຫຍັງຢູ່ລຸ່ມ. ເອົາແລ້ວ ລືມເລີຍ ລືມວ່າຢາກຖາມ. ເວົ້າງ່າຍໆນີ້ເຫັນຜີບໍ່? ເອີຍ. ເບິ່ງ ລະບ່າວຢ້ານໄມລະບ່າວຕົກນະ ມາພີ້ກ່ອນກໍໄດ້ມາ. ກັນໄວ້ພີ່ນ້ອງເອີຍ. ໂອເຄ ມັນມີບໍ່ໃນນີ້? ໂອ້ຍ ຊ້ອນແນວ ບໍ່ໄດ້ກິນແລງເພິ່ນວ່າຕູ້ເອີຍ ບໍ່ໄດ້ຢູ່ຊື່ໆ ກໍຈັ່ງວ່ານັ້ນ. ປາຊິວເດ້ຊັ້ນລະ ແຖວພຸ້ນບໍ່ໄດ້ມີບໍ່ ແຖວພຸ້ນ? ຖິ້ມໄວ້ນີ້ເລີຍ ບັດມາຈັ່ງເອົາເນາະ. ໂອເຄ ລົມຊັບ. ເຈົ້າຢືນຢູ່ໃສ? ຢູ່ນີ້ ແລ້ວເຈົ້າເຊື່ອງເຍືອງໂຄມໄປພຸ້ນ. ມັນແຈ້ງ. ຮະ? ມັນເດືອນແຈ້ງ. ໂອ້ ໄປແລ້ວເດ້ພີ່ນ້ອງ ບໍ່ຕູດລົງບໍ່ໄດ້ຊ້ຳ. ຫານີ້ກໍຄືເວົ້າແຫຼະ ບໍ່ແມ່ນວ່າໄດ້ງ່າຍໆເດ້ພີ່ນ້ອງເອີຍ ຫາກິນເນາະ. ຍອມຮັບວ່າລຸ ທາງນ້ອງແຖວເພິ່ນ ເຊິ່ງເດັກນ້ອຍຊ່ຳນີ້ພີ່ນ້ອງເອີຍ ບາງຄົນນະ ຕາມທີ່ບໍ່ຕູນສັງເກດ ແລ້ວກະເຫັນມາຫຼາຍໆ ແທບຊິບໍ່ຮູ້ຈັກຄຳວ່າຫາຢູ່ຫາກິນໄດ໋ ແບບວ່າ ບາງເທື່ອຫຼິ້ນໂທລະສັບຈັ່ງຊີ້ຫັ້ນນະ ກໍຊິວ່ານີ້ ອັນນີ້ກໍຖືວ່າເພິ່ນປະສົບການຕັ້ງແຕ່ນ້ອຍວ່າຊັ້ນຊະ ລຳບາກຕັ້ງແຕ່ນ້ອຍ ໃຫຍ່ມາກໍເລີຍຮູ້ວິທີຫາຢາກຫາກິນ ເອົາຊີວິດລອດຫັ້ນນະ ແຕ່ລະມື້ເນາະ. ນະ ຄືຢູ່ບໍ່ແຖວ? ຄືຢູ່ບໍ່ນາງ? ພໍໄດ້ຢູ່ບໍ່? ພໍໄດ້ເກັບຢູ່ບໍ່? ແຕ່ວ່າກໍບໍ່ບົກແຖວນີ້ພີ່ນ້ອງເອີຍ ຖືວ່າແບບຍັງມີນ້ຳຢູ່. ໂອ້ ແນມເຫັນບໍ່ຕູນ ບໍ່ກ້າມາບໍ່ບາດນີ້ ຢ້ານເລີຍ. ນີ້ພາກັນຄ່ຳມາແລ້ວ ມາຫາຕັກນ້ຳ. ນ້ຳກິນ ຢູ່ໝ່ອງທີ່ບໍ່ຕູນເຄີຍໄປຖ່າຍໃຫ້ເບິ່ງນີ້ແຫຼະພີ່ນ້ອງ. ດຽວບໍ່ຕູນຊິເບິ່ງກ່ອນ. ແຍ່ເຂົ້າໄປບາດນີ້ ຮຶບ ຮຶບ. ພໍຢູ່ບໍ່ແຖວ? ພໍຢູ່ບໍ່ລະ? ຄ່ຳມາປານຍັງລົມ ພີ່ນ້ອງເອີຍ ເຢັນຈ້ອຍໆ. ພໍຊິໄດ້ເອາະຢູ່ບໍ່ມື້ນີ້ເນາະ? ໂອ້ ພຸ້ນ ພີ່ນ້ອງເອີຍ ທາງຫຼັງອີ່ຫຼ້າແຖວເພິ່ນ ເບິ່ງບ່າວຕູນຊິຊູມໃຫ້ເບິ່ງ. ຄິດຮອດບັນຍາກາດສະໄໝແຕ່ຍັງນ້ອຍເດ້ເນາະ ຍາມແລງໆ ໄປລັດງົວລັດຄວາຍມາ ເຂົ້າຄອກເຂົ້າແຮ່ເນາະ ຂີ່ຫຼັງຄວາຍຈັ່ງຊີ້ແຫຼະ ກົດໂປດກົດໂປດເມືອແຫຼະພີ່ນ້ອງ. ເອົ້າ ບ່າວຕູນເຊື່ອເລີຍແຫຼະວ່າທາງ FC ເນາະ ຫຼືວ່າຜູ້ເພິ່ນເຄີຍຜ່ານໃນຈຸດນີ້ ບ່າວຕູນເຊື່ອເລີຍແຫຼະວ່າເພິ່ນເຄີຍຜ່ານແບບຊີ້ເນາະ ສະໄໝແຕ່ກ່ອນພີ່ນ້ອງເອີຍ. ຖ່າຍບັນຍາກາດ ຖືວ່າຍ້ອນຍຸກໃຫ້ພີ່ນ້ອງໄດ້ເບິ່ງອີກຮອບໜຶ່ງເນາະ ຊ່ວງແລງໆ ຂີ່ຫຼັງຄວາຍກັບບ້ານ ຈັ່ງຊີ້ແຫຼະພີ່ນ້ອງເອີຍ ທາງບ່າວຕູນກໍໄດ້ເຄີຍຄືກັນເນາະ ໄປລັດຄວາຍມາຍາມແລງໆ ຊ່ວງແລງໆ ຂີ່ຫຼັງມັນມາ ພໍບໍ່ເມື່ອຍຫັ້ນນະ. ເອົາ ຊ້ອນໂລດແຖວເອີຍ ຖ້າຊ້ອນພໍໄດ້ເອາະໄດ້ອ່ອມນີ້ ລະບ່າວມີລາງວັນໃຫ້. ເອົາ ເວົ້າອີ່ຫຼີເດ້ ບໍ່ໄດ້ຕົວະໃດ ມີລາງວັນໃຫ້ອີ່ຫຼີ. ເອົາ ສູ້ໆ ເດັກຂະຫຍັນຕ້ອງໄດ້ລາງວັນ. ສະໜັບສະໜູນແນວນີ້. ໄດ້ບໍ່? ຈັ່ງໃດກໍໄດ້ນະ ລະບ່າວວ່າ ເຊື່ອສີມືໂຕຢູ່ດອກ. ຄືທາງນາບ່າວຕູນເພິ່ນແຫ້ງເບິດແລ້ວເດ້ພີ່ນ້ອງເອີຍ ແຖວອັນໄຮ່ນົງໄຮ່ນານະ ແມ້ແຕ່ຢູ່ໃນຫ້ວຍໃນຮ່ອງກໍຍັງເລີ່ມແຫ້ງແຫຼະ ນ້ຳບໍ່ກຸ້ມແລ້ງ ບໍ່ກຸ້ມປີ ງົວຄວາຍອົດຢາກນ້ຳ ໂອ້ຍ ມາແຕ່ຫາກິນຫຍ້າ ຊ່ວງແລງຕ້ອງໄດ້ໂຍບນ້ຳໃຫ້ກິນ. ຄັນຄືຈັ່ງຊີ້ ຄືທາງພີ້ນ້ຳບໍ່ຂາດວັງ ບໍ່ຂາດຕາມສາຍຫ້ວຍສາຍຮ່ອງນີ້ກະດີພີ່ນ້ອງເນາະ ງົວຄວາຍກະມີນ້ຳກິນ ແລ້ວກະບໍ່ຈ່ອຍເທົ່ານັ້ນແຫຼະ. ຄັກຢູ່ ຢູ່ໃນບ້ານເພິ່ນນີ້ກໍໄດ້ ຕາມຫ້ວຍຕາມຮ່ອງ ນ້ຳມັນບໍ່ເບິດຫັ້ນນະ. ກຸ້ມຮອດເດືອນ 6 ນີ້ກໍ ໂອ້ ສຸດຍອດແລ້ວ. ງົວຄວາຍນີ້ກໍຕຸ້ຍເນາະ ມີຫຍ້າມີນ້ຳກິນ. ເນາະ. ຫຼາຍຜູ້ຫຼາຍຄົນເພິ່ນກໍຖາມເຂົ້າມາທັກທ້ວງກັນເລື່ອງເຊືອກດຶງຮ້ານຄ້ານ້ອງກຶ ພີ່ນ້ອງເອີຍ. ແລ້ວກະບອກໃຫ້ທາງພໍ່ນ້ານ້ອງພອນເຮັດໄມ້ຄ້ຳນີ້ເດີ ບ່າວຕູນເດີ ວ່າຊັ້ນ. ຄ້ຳຂ້າງນັ້ນຂ້າງນີ້ ວ່າຊັ້ນ. ທາງບ່າວຕູນກໍເຄີຍບອກເດ້ພີ່ນ້ອງເອີຍ ແຕ່ວ່າເຮົາກໍບອກຫຼາຍກໍບໍ່ໄດ້ເນາະ. ບອກຢູ່ ຄັນມີເວລາ ຫຼືວ່າວ່າງລະເຮັດໄມ້ຄ້ຳໄວ້ນຳເດີ ວ່າຫັ້ນນະ. ທາງບ່າວຕູນກໍບອກ ທາງບ່າວຕູນກໍອ່ານ ພີ່ນ້ອງເອີຍ ຄອມເມັນ ທາງ FC ເພິ່ນແນະນຳເຂົ້າມາ ໂນ່ນນີ້ນັ້ນ ທາງບ່າວຕູນອ່ານ ແຕ່ວ່າທາງບ່າວຕູນກໍຕອບແດ່ ບໍ່ຕອບແດ່ ກໍຂໍໂທດຂໍອະໄພນຳຫຼາຍໆເນາະ. ມັນບໍ່ມີເວລາພີ່ນ້ອງເອີຍ ມີແຕ່ກົດຫົວໃຈໃຫ້ ກົດໄລໃຫ້ເນາະ. ບາງຄອມເມັນບ່າວຕູນກໍຕອບ ແຕ່ວ່າອ່ານ ພີ່ນ້ອງ ບ່າວຕູນອ່ານເບິດທຸກຄອມເມັນ ບ່າວຕູນເຂົ້າໄປອ່ານ ເຂົ້າໄປຕອບຫັ້ນນະ ແຕ່ວ່າມັນກໍບໍ່ທ່ວງບໍ່ທັນ ທາງບ່າວຕູນກໍຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເດີເນາະ. ຂໍໂທດຂໍອະໄພນຳຫຼາຍໆ ໂຕນີ້ ບໍ່ຕຸນເບິ່ງ ເຊືອກ ດຶງໄປດຶງມາເພິ່ນຢ້ານມັນຂາດວ່າຊັ້ນ ເພິ່ນກະດ້ວຍຄວາມເປັນຫ່ວງຫັ້ນແຫຼະ ແຕ່ກະມັນກະ ໂຕນີ້ເພິ່ນກະຊິຮູ້ກັນດີຢູ່ດອກ ນ້ອງເພິ່ນກະຊິເຊັບເບິ່ງຢູ່ພີ່ນ້ອງເນາະ. ຖ້າຫາກວ່າມັນເກົ່າມັນຜຸຍແລ້ວກະເພິ່ນກະປ່ຽນໃໝ່ຫັ້ນແຫຼະ ແຕ່ວ່າອັນນີ້ກະມັນກະຍັງໃໝ່ຢູ່ຫັ້ນນະ ກໍຊິວ່າ ແລ້ວກະເສັ້ນໃຫຍ່ນຳ ເຮົາກະບໍ່ຈຳເປັນວ່າຊິໃຫ້ມັນຂາດດອກ ມີແຕ່ວ່າມັນໃກ້ຊິນັ້ນແລ້ວກະຈັ່ງຄ່ອຍປ່ຽນ ວ່າຊັ້ນຊະ ເອົາເສັ້ນໃຫຍ່ໆ ໂອ້ຍ ຫຼົນຢູ່ພີ່ນ້ອງເອີຍເນາະ. ກັບໄປກັບມາ ເມົາຂີ້ຕົມນັ້ນຈັ່ງໃດກໍໄປບໍ່ລອດແທ້ໆ ໜີບໍ່ພົ້ນຈາກສະວິງແຫຼະ ບໍ່ຕູນວ່າ ແມ່ນບໍ່ແຖວ? ໜີບໍ່ພົ້ນຈາກສະວິງດອກເນາະ ເມົາຂີ້ຕົມຫັ້ນເນາະ. ໂອ້ ທາງພຸ້ນກໍຕັກນ້ຳກິນ ຢູ່ໝ່ອງໜອງ ອັນທີ່ວ່າຕົ້ນໄມ້ມັນລົ້ມທັບຫັ້ນແຫຼະພີ່ນ້ອງເອີຍ. ປາດໂທ້ ກະຖັງໃຫຍ່ແທ້ ບໍ່ໜັກບໍ່ໂທບໍ່ເດ້ເນາະ. ໂອ້ ເພື່ອນເໜືອບ ເໜືອບ ເໜືອບມາ. ໂອ້ ຕັກນ້ຳກິນບໍ່ລະ? ຕັກນ້ຳກິນບໍ່? ໂທ້ ກະຖັງໃຫຍ່ດີເນາະ ບໍ່ໜັກບໍ່ໂທບໍ່ຫາ ຫຼືວ່າຊິນແລ້ວ? ໂອ້ຍເນາະ ເພື່ອນເໜືອບ ເໜືອບເມືອ ເພື່ອຮອດເຮືອນເຮຍເບິດລະອ້າຍວ່າ ຄ່ອຍໄປເດີ. ທາງອີ່ຫຼ້າເພິ່ນພີ່ນ້ອງເອີຍ ບ້ານໃກ້ເຮືອນຄຽງກັບທາງນ້ອງ ຄືເຮົາຫັ້ນແຫຼະເນາະ. ເອົາ ຂີ້ຕາເວັນສ່ອງຕາແດ່ໜ້ອຍໜຶ່ງພີ່ນ້ອງ ຂໍໂທດຂໍອະໄພຫຼາຍໆ ພາບມັນບໍ່ແຈ້ງບໍ່ງາມເນາະ ສະທ້ອນແສງແດ່. ເບິ່ງ ຊິໄປເບິ່ງກ່ອນບາດນີ້ ເພິ່ນໄດ້ສ່ຳໃດແລ້ວ. ເປັນຕາຊິໄດ້ລາງວັນຢູ່ບໍ່ແຖວ? ເບິ່ງຫັ້ນນາງ ຢາກໄດ້ອີ່ຫຼີເດ້ ເບິ່ງ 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 ນີ້ເດ້ພີ່ນ້ອງເອີຍ ນີ້ໆໆ ມັນບໍ່ລອດຮູອັນນັ້ນບໍ່ນາງ? ເອົ້າ ສອນໄດ້ຫຼາຍກວ່ານີ້ມັນມີລາງວັນໃຫ້ ບໍ່ໄດ້ຕົວະໃດ ພໍໄດ້ຄ່າໄປໂຮງຮຽນນະ. ຮະ? ເປັນຈັ່ງໃດເກາະ? ໜາວບໍ່? ເຈັບແອວ. ວ້າ ພີ້ໆໆ ແຖວ ທາງພີ້ນາງ ຊົງຊິມີແທ້ ລະວ່າວ່າ ນີ້ໆໆ ໝ່ອງນີ້ ນັ້ນ ທາງໜ້າເຈົ້ານັ້ນ ຊົງຊິມີແທ້ ນີ້ໆໆ ແຖວນີ້ ຄິດວ່າໃດ. ແມ່ນຫຍັງນະ? ດີແຕ່ບໍ່ພໍ້ງູເນາະ. ບໍ່ພໍ້ບໍ່? ຕາຍ ແຕ່ເກົ່ານ້ຳຫຼາຍໆ ຊິຊົງຊິມີແທ້. ສູ້ນ້ຳໜ້ອຍບໍ່ໄດ້ບໍ່? ນ້ຳໜ້ອຍມັນມີກວ່າບໍ່ລະ? ເອົາ ຂຶ້ນມາຊະ ຂຶ້ນມາ ເພື່ອເປັນການບໍ່ເສຍເວລາ ມາ ທາງລະບ່າວຊິມີລາງວັນມອບໃຫ້ນີ້ ຂຶ້ນມາກ່ອນ. ພໍແລ້ວ ມັນບໍ່ໄດ້ກໍເມືອ ໄດ້ສ່ຳນັ້ນກໍ ເອົາແຫຼະ ອັນນັ້ນກໍໄດ້ ນີ້ແຫຼະ ຫາກິນເຮີ້ຍ. ມາ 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 ໄອ້ເຢິມ ຂຶ້ນມາກ່ອນ ມາ ບາດນີ້ ມາລະ ມາ ນັ່ງລົງນີ້ ລະບ່າວຊິມອບເງິນໃຫ້ ບໍ່ໄດ້ຕົວະໃດ໋ ກໍຍັງເວົ້າຢູ່ ນັ່ງລົງ. ນັ້ນແຫຼະ ເບິ່ງຫັ້ນ ເບິ່ງ ລະບ່າວເບິ່ງອີກຮອບໜຶ່ງ ໃຫ້ປ້າລຸງເບິ່ງກ່ອນ ນີ້ພີ່ນ້ອງເອີຍ. ນະ ໂຕນ້ອຍໆໜຶ່ງ ເພິ່ນເອີ້ນຫຍັງເກາະ ຢູ່ບ້ານເຈົ້າເອີ້ນ? ສັງກະເສີດ. ສັງກະເສີດ. ແນວລະບ້ານເຮົາເອີ້ນ ເອົາ ຕັ້ງໄວ້ ໂອເຄ ມາ ຕູນຊິອັນນັ້ນກ່ອນພີ່ນ້ອງເອີຍ ມອບເງິນໃຫ້ທາງອີ່ຫຼ້າເພິ່ນກ່ອນ ເດັກຂະຫຍັນນີ້ ຍອມຮັບຢູ່ພີ່ນ້ອງເນາະ. ມາ ກໍມີແຕ່ວ່າ ນີ້ ບໍ່ຕົວະ ບອກຢູ່ ເຊື່ອບໍ່? ນີ້ 300,000 ກີບພີ່ນ້ອງເນາະ ກໍເປັນທາງພະອາຈານທີ່ໄດ້ ເພິ່ນກໍເລີຍຊົດຊ່ອຍທາງພະອາຈານ ພະອາຈານຊື້ເຂົ້າຊື້ນ້ຳນີ້ແຫຼະໃຫ້ພີ່ນ້ອງເນາະ ກໍເອົາຟືນໄຟເຂົ້າຮ້ານຄ້ານ້ອງພອນ ນ້ອງກື້ເຮົານີ້ ແລ້ວກະກັບມີງົບຊິໄວ້ໃຫ້ກັບນ້ອງເພິ່ນຢູ່ເນາະ ຊື້ເຄື່ອງເຂົ້າຮ້ານວ່າຊັ້ນ. ແຕ່ວ່າໂຕນີ້ເປັນນ້ຳໃຈຈາກພະອາຈານເນາະ ຢູ່ທາງຝັ່ງໄທ ມອບໃຫ້ທາງອີ່ຫຼ້າແຖວ 300,000 ເດີວ່າຊັ້ນ ເດັກຂະຫຍັນວ່າຊັ້ນ ເຫັນແລ້ວເພິ່ນຊັບພອດວ່າຊັ້ນເນາະ ໄວ້ໃຫ້ຄ່າອີ່ຫຼ້າໄປຮ່ຳໄປຮຽນເດີ. ເອົາລະ ເອົາ ໂດຍ 300,000 ເດີ. ເອົາ ກໍມີແຕ່ວ່າໃຫ້ອີ່ຫຼ້າອວຍພອນອວຍໄຊໃຫ້ທາງພະອາຈານແດ່ເດີ ໃຫ້ເພິ່ນຢູ່ດີມີແຮງຫັ້ນແຫຼະ ຕ້ອງເວົ້າຜ່ານນີ້ແຫຼະຫຼາຍ. ເວົ້າໂລດ. ເວົ້າບໍ່ເປັນ. ເອົາຈັກໜ້ອຍ ເອົາ ຕັ້ງໃຈ ແນມກ້ອງລະບ່າວ. ຂອບໃຈຫຼາຍເດີ ທັງພະອາຈານຢູ່ຝັ່ງໄທ ໃຫ້ອາຍຸໝັ້ນຂັນຍືນ ທີ່ສຳຄັນ ເຮົາບໍ່ເປັນ. ໃຫ້ທາງພະອາຈານໃຫ້ຢູ່ດີມີແຮງ. ທາງພະອາຈານໃຫ້ຢູ່ດີມີແຮງ. ໂດຍ ສາທຸເດີ. ສາທຸ. ນັ້ນແຫຼະ ກະຊ່ຳນັ້ນກະໂອເຄແລ້ວເນາະ. ໄປ ເຮົາກັບບາດນີ້ ເມືອເຮົາບາດນີ້ ເຮັດແນວໃດ ສອດບໍ່ໄດ້ແລ້ວກໍເມືອເທົ່ານັ້ນແຫຼະ. ໄປ ພີ່ນ້ອງ ທາງບ່າວຕູນກໍຊິໄດ້ຂໍຈົບຄລິບ ປິດຄລິບກ່ອນເນາະ. ທ້າຍໆຄລິບກໍຂາດບໍ່ໄດ້ແລ້ວພີ່ນ້ອງເອີຍ ທາງບ່າວຕູນກໍຕ້ອງຂໍຂອບບຸນຂອບຄຸນທາງພະອາຈານຈາກຝັ່ງໄທເນາະ ທີ່ໄດ້ມີນ້ຳຈິດນ້ຳໃຈບິແບ່ງມາໃຫ້ທາງອີ່ຫຼ້າແຖວ 300,000 ກີບ. ທາງບ່າວຕູນກໍໄດ້ຢູ່ພີ່ນ້ອງເອີຍ ທາງພະອາຈານເພິ່ນໃຫ້ຄ່ານ້ຳມັນ ນ້ຳມັນ ຄ່າຫ້ອງຄ່າຫ້ອງເດີ ບ່າວຕູນເດີວ່າຊັ້ນ ຊ່ອຍໃນການເດີນທາງຂອງເຈົ້າວ່າຊັ້ນເນາະ. ກໍຂໍໃຫ້ທາງພະອາຈານຈົ່ງຢູ່ດີມີແຮງເນາະ ສຸຂະພາບຮ່າງກາຍແຂງແຮງ ຈະເລີນໃນສິນໃນທຳຍິ່ງໆຂຶ້ນໄປເດີ ພະອາຈານເດີ ສາທຸເດີເນາະ. ເອົາ ສຳລັບຄລິບນີ້ບ່າວຕູນກໍຂາດບໍ່ໄດ້ກໍຄືທາງ FC ເນາະ ທີ່ຄອຍຜັກດັນທັງບ່າວຕູນ ແລະ ເບິ່ງຄລິບໃຫ້ເນາະ ໂດຍບໍ່ຂ້າມໂຄສະນາ. ຝາກພີ່ຝາກນ້ອງຊ່ອຍກົດຕິດຕາມ ກົດໄລ ກົດແຊຕໍ່ໆໄປນີ້ເດີພີ່ນ້ອງເດີ. ຄົນລະໜຶ່ງໄລ ໜຶ່ງກຳລັງໃຈເນາະ. ຂອບບຸນຂອບຄຸນຫຼາຍໆ ທາງບ່າວຕູນກໍໄດ້ ຢູ່ດີມີແຮງ. ພົບເຈີກັນຄລິບໜ້າ. ສຳລັບຄລິບນີ້ບ່າວຕູນລ່ຳລາລົງໄວ້ພຽງສ່ຳນີ້ກ່ອນເນາະ. ເວົ້າຜິດພາດປະການໃດ ບໍ່ຖືກບໍ່ຕ້ອງ ບໍ່ຈົບບໍ່ງາມ ທາງບ່າວຕູນຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເດີເນາະ. ໄປລະໄປ ລາພີ່ລານ້ອງ ສຳບາຍດີປ້າລຸງເດ້. ສຳບາຍດີພີ່ນ້ອງເອີຍ ໄປ. ອາໂກ.